ສາທາລະນະລັດເກົາຫຼີ ຮັບພົນລະເມືອງ 64 ຄົນກັບປະເທດແລ້ວ ຫຼັງຖືກຈັບຄະດີຄໍເຊັນເຕີໃນປະເທດກຳປູເຈຍ. ສາທາລະນະລັດເກົາຫຼີ ສົ່ງເຮືອບິນເຊົ່າເໝົາລຳໄປຮັບພົນລະເມືອງຂອງຕົນ 64 ຄົນ ທີ່ຖືກຈັບຄະດີຫຼອກລວງທາງອອນລາຍໃນປະເທດກຳປູເຈຍ ກັບເຖິງປະເທດແລ້ວໃນວັນທີ 18 ຕຸລາ 2025 ເວລາ 8 ໂມງ 36 ນາທີ ຕາມເວລາທ້ອງຖິ່ນ, ເຊິ່ງບຸກຄົນເຫຼົ່ານີ້ຍັງເປັນຜູ້ຕ້ອງສົງໄສໃນຄະດີຫຼອກລວງທາງອອນລາຍ ທີ່ຖືກນຳໄປສອບສວນ ຫຼັງຈາກເດີນທາງຮອດສາທາລະນະລັດເກົາຫຼີ. ສື່ສາທາລະນະລັດເກົາຫຼີລາຍງານວ່າ ມີເຈົ້າໜ້າທີ່ຕຳຫຼວດ 200 ກວ່າຄົນ ເດີນທາງໄປກັບເຮືອບິນເຊົ່າເໝົາລຳດັ່ງກ່າວ ແລະ ມີເຈົ້າໜ້າທີ່ຕຳຫຼວດ 215 ຄົນ ທີ່ກຽມພ້ອມຢູ່ສະໜາມບິນອິນຊອນ ສາທາລະນະລັດເກົາຫຼີ. ເມື່ອເຖິງສະໜາມບິນອິນຊອນ, ຫຼັງຈາກສຳເລັດຂັ້ນຕອນການກວດຄົນເຂົ້າເມືອງແລ້ວ, ພົນລະເມືອງສາທາລະນະລັດເກົາຫຼີ 64 ຄົນ ໄດ້ຖືກນຳຕົວຂຶ້ນລົດ 23 ຄັນ ທີ່ລໍຖ້າຢູ່ດ້ານນອກສະໜາມບິນ ແລະ ຖືກນຳຕົວໄປສະຖານີຕຳຫຼວດເພື່ອສອບສວນ. ສຳນັກງານຕຳຫຼວດແຫ່ງຊາດສາທາລະນະລັດເກົາຫຼີແຈ້ງວ່າ ບຸກຄົນເຫຼົ່ານີ້ຈະຖືກສົ່ງຕົວໄປສຳນັກງານຕຳຫຼວດທີ່ແຂວງຊຸງນຳ 45 ຄົນ, ສຳນັກງານຕຳຫຼວດແຂວງຄະຍອງກີເໜືອ 15 ຄົນ, ສຳນັກງານຕຳຫຼວດແຂວງແທຈອນ ໜຶ່ງຄົນ, ສະຖານີຕຳຫຼວດໂຊຊໍແດມຸນ ໜຶ່ງຄົນ, ສະຖານີຕຳຫຼວດຄິມໂປໃນຄະຍອງກີ ໜຶ່ງຄົນ ແລະ ສະຖານີຕຳຫຼວດວອນຈູໃນຄັງວອນ ໜຶ່ງຄົນ. ນີ້ຖືວ່າເປັນການສົ່ງຕົວຜູ້ກໍ່ເຫດຄະດີອາຊະຍາກຳກັບປະເທດຄັ້ງໃຫຍ່ທີ່ສຸດໃນປະຫວັດສາດຂອງສາທາລະນະລັດເກົາຫຼີ.